ສາວໆ ດັບໄຟໄດ້ທຸກເມື່ອ ຮູ້ຈັກຜູ້ຊາຍຄົນນີ້ກັນ. ຖານະຕ່າງກັນ ເຈົ້າລູກນາຍພັນ ຫຼານສາວນາຍພົນ ອ້າຍມັນລູກຄົນຈົນ ຕາກແດດຕາກຝົນ ຄົນຈົນເຂັນໃຈ ນ້ອງຄົນເຂົາລື ອ້າຍດຳຕື້ຄືຂີ້ຖ່ານໄຟ ບ້ານນ້ອງສົດສວຍວິໄລ ສ່ວນບ້ານອ້າຍ ກ່ອນອື່ນໝົດກໍຂໍສຸກສະບາຍດີໝົດທຸກຄົນແລ້ວເນາະ ທີ່ກຳລັງຮັບຊົມລາຍການ Take Me Out ຢູ່ໃນຕອນນີ້. ຖາມວ່າເປັນຫຍັງຊູນີຈຶ່ງມາລາຍການ Take Me Out ເປັນເທື່ອທີສາມບໍ? ເຫດຜົນຫຼັກໆກໍຄື ຕ້ອງການທີ່ຈະເອົາເມຍໄປລ້ຽງແມ່ໃຫ້ໄດ້ເນາະ. ຍຶດຖືຄຳເວົ້າທີ່ວ່າ ຄວາມພະຍາຍາມຢູ່ບ່ອນໃດ ຄວາມພະຍາຍາມຢູ່ບ່ອນຫັ້ນເນາະທຸກຄົນເນາະ. ຖາມເຖິງອາຊີບຂ້ອຍຕອນນີ້ເນາະ ຂ້ອຍກະບໍ່ໄດ້ເຮັດຫຍັງຄືເກົ່າເນາະ ນັ່ງຢູ່ນອນກິນ ໃຫ້ເຈົ້າມາລ້ຽງຂ້ອຍ ແລະກະແມ່ເນາະ. ເຖິງວ່ານິໄສຂອງຂ້ອຍຈະເປັນຄົນແບບກະປອກກະແປັກ ມະງອກມະແງກແບບນີ້ ແຕ່ວ່າຂ້ອຍກະມີຄວາມດຸໝັ່ນໃນໂຕເນາະ. ຕົວຢ່າງຄືວ່າ ເວລາກິນເຂົ້າຂ້ອຍກະໄປກິນເຂົ້າ ເວລານອນຂ້ອຍກະນອນເນາະ ນອນເອງເນາະ ໂດຍທີ່ບໍ່ໃຫ້ໃຜມາອຸ້ມໄປນອນເນາະ ຄືຄວາມດຸໝັ່ນຂອງຂ້ອຍ. ຖ້າຂ້ອຍໄດ້ຜູ້ສາວພາຍໃນ 30 ຄົນນີ້ ຜູ້ໃດຜູ້ໜຶ່ງໄປລ້ຽງແມ່ເນາະ ຂ້ອຍຊິບໍ່ໃຫ້ເຮັດຫຍັງທັງນັ້ນເນາະ. ຖ້ວຍບ່ວງ ເຄື່ອງ ຜ້າຫົ່ມ ເຕີງນອນບໍ່ໃຫ້ຊັກເນາະ ຂ້ອຍຈະໃຫ້ໄປໄຖນາຊ່ວຍພໍ່ເນາະ. ແລະອີກຢ່າງໜຶ່ງ ຖ້າເຈົ້າໄປຢູ່ນຳຂ້ອຍ ເຈົ້າຕ້ອງການຫຍັງ ຢາກໄດ້ເດືອນໄດ້ດາວ ຂ້ອຍກໍສາມາດດຶງລົງມາໃຫ້ເຈົ້າໄດ້ ຖ້າຂ້ອຍດົມພໍເນາະ. ເປັດອ້າຍກໍມີໃຫ້ລ້ຽງ ໝາກກ້ຽງອ້າຍກໍມີໃຫ້ປູກ ຖ້ານ້ອງຢາກໄດ້ລູກ ເອົາອ້າຍໄປນອນນຳເດີ. ສຸດທ້າຍນີ້ກໍຂໍຝາກເຖິງສາວໆ ທີ່ກຳລັງເປີດໄຟໄວ້ 30 ຄົນນີ້ເນາະ ໃຫ້ເຈົ້າປິດໄຟຊະ ເພາະວ່າເປືອງໄຟເນາະ ໂລກຮ້ອນ. ດຽວໆໆ ເວົ້າຫຼິ້ນເນາະ ຢ່າຟ້າວປິດໄຟເນາະ ສຶກສາກັນໄປເທື່ອລະເລັກລະນ້ອຍ ຂ້ອຍອາດຈະມີຄວາມກະປອກກະແປັກຢູ່ໃນໂຕ ໂດຍທີ່ເຈົ້າບໍ່ຮູ້ກໍເປັນໄປໄດ້. ຜູ້ຊາຍຄົນນີ້ໃຫ້ເປີດໄຟໄວ້ ແຕ່ຖ້າໄມ່ຊອບ ດັບໄຟ. ຢຸດກ່ອນ ຢຸດກ່ອນ ຄືຂ້ອຍລືມບອກທຸກຄົນໄປເນາະ ຄືວ່າຂ້ອຍເປັນຄົນຫຳນ້ອຍເນາະ ຫຳຂ້ອຍເທົ່ານີ້.